ແຂວງຈຳປາສັກໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ. ວັນທີ 6 ມີນາທີ່ຜ່ານມານີ້, ແຂວງຈຳປາສັກໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ຢູ່ທີ່ສະໂມສອນແຂວງ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມໂດຍທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ. ພ້ອມນັ້ນມີທ່ານນາງ ວັນຄຳ ແສງສະຫວ່າງ ຮອງປະທານສະຫະພັນແມ່ຍິງແຂວງ, ມີບັນດາຜູ້ແທນຈາກພະແນກການ, ກົມກອງອ້ອມຂ້າງແຂວງ, ມີຕາງໜ້າກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ລາວ, ມີການນຳເພດຍິງ, ມີຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ມີພັນລະຍາການນຳແຂວງ, ມີຕົວແທນສະມາຄົມນັກທຸລະກິດແມ່ຍິງ, ນັກທຸລະກິດ, ຜູ້ປະກອບການ, ຄູ, ອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໃນໂອກາດນີ້ໄດ້ມີພິທີມອບທຸງໄຊ 3D ແລະ ໃບຢັ້ງຢືນຮັກສານາມມະຍົດທຸງໄຊ 3D ໃຫ້ແກ່ສະຫະພັນແມ່ຍິງແຂວງນະຄອນປາກເຊ ແລະ ເກົ້າເມືອງ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ສະໄໝທີ 8 ກໍຄືປີ 2021 ຫາປີ 2025 ໂດຍໃຫ້ກຽດມອບແມ່ນທ່ານ ບຸນຄົງ ພັນວົງສາ. ໂອກາດດຽວກັນນີ້, ທ່ານ ບຸນຄົງ ພັນວົງສາ ໄດ້ຂຶ້ນກ່າວຄຳປາໄສ ແລະ ເລົ່າຄືນມູນເຊື້ອການກຳເນີດ ແລະ ພັດທະນາຂອງວັນແມ່ຍິງສາກົນ 8 ມີນາ, ໂດຍກ່າວເຖິງການລຸກຂຶ້ນຕໍ່ສູ້ຂອງກຳມະກອນເພດຍິງໃນຍຸກອຸດສາຫະກຳທີ່ຖືກກົດຂີ່ ແລະ ຂູດຮີດຈາກລະບອບນາຍທຶນ. ການຕໍ່ສູ້ຂອງແມ່ຍິງໄດ້ຂະຫຍາຍຕົວໄປຢ່າງກວ້າງຂວາງ ແລະ ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງທີ່ນະຄອນໂກເປນຮາກ ປະເທດເດນມາກ ໄດ້ຕົກລົງໃຫ້ວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ ເພື່ອລະນຶກເຖິງການຕໍ່ສູ້ທວງເອົາສິດທິ ແລະ ຄວາມສະເໝີພາບຂອງແມ່ຍິງ. ນອກຈາກນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ສະຫະພັນແມ່ຍິງແຂວງສືບຕໍ່ເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະພັກ, ອົງການປົກຄອງແຂວງ ໃນການສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າ ໃຫ້ເຂົ້າໃຈແນວທາງນະໂຍບາຍ, ລວມທັງກົດໝາຍຕ່າງໆທີ່ກ່ຽວພັນກັບການປົກປ້ອງ ແລະ ພັດທະນາສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ພ້ອມນັ້ນຍັງຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ຂະບວນການ 3D ຂອງແມ່ຍິງລາວໃຫ້ຟົດຟື້ນຢ່າງຕໍ່ເນື່ອງ, ພ້ອມທັງສົ່ງເສີມບົດບາດແມ່ຍິງໃນການພັດທະນາເສດຖະກິດ, ສັງຄົມ ແລະ ການແກ້ໄຂບັນຫາສັງຄົມຕ່າງໆ. ພາຍໃນພິທີຍັງໄດ້ມີການຈັດກິດຈະກຳວາງສະແດງ ແລະ ຈຳໜ່າຍອາຫານ ພ້ອມຜະລິດຕະພັນຫັດຖະກຳຂອງແມ່ຍິງ ເພື່ອຊຸກຍູ້ສີໄມ້ລາຍມື ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງ, ພ້ອມທັງມີການສະແດງສິລະປະ ເພື່ອສ້າງບັນຍາກາດໃຫ້ມີຄວາມຄຶກຄື້ນ ແລະ ມ່ວນຊື່ນ.